ອ່ະ ຈັບມືເດີ ອ່ະ ສູ້ໆເດີ ສູ້ໆ ສູ້ໆ ຖ້ານ້ອງ ນ້ອງກຳລັງແລ່ນເອກະສານທຸກຢ່າງເດີ ອ້າຍລໍຖ້າ ມີຫຍັງ ຄັນວ່າຢູ່ບ້ານຫັ້ນໄດ້ກໍຢູ່ ຄັນບໍ່ໄດ້ກໍໄປຫາຢູ່ຫາກິນນຳ ກິນເລີຍ ຢູ່ນຳເຂົາເຈົ້າຫັ້ນກໍໄປຫາຢູ່ຫາກິນເດີ ເອົາຕາມນັ້ນນັ້ນແຫຼະ ຖ້ານ້ອງໄດ້ ນ້ອງກໍຊິສຸດທີ່ແຫຼະ ປະຫັ້ນກໍໄດ້ ເຮົາອີງຊື້ແລ້ວບໍ່ນັ່ງແທ້ນະ ທຳຊາດເດ້ ເງິນກໍເອົາໃຫ້ແລ້ວ ເຂົ້າເດ້ ເບິ່ງເຂົ້າເດ້ ເຂົ້າສານເດ້ ໃສ່ແລ້ວ ນີ້ ນີ້ພີ່ນ້ອງເອີຍ ຄວາມບໍ່ມີອັນກິນພີ່ນ້ອງເອີຍ ເຂົ້າກິນກໍບໍ່ມີເດ້ ແຕ່ມາສົ່ງທາງນີ້ພີ່ນ້ອງເອີຍ ສອງມື້ ແນ່ ພາກັນອັນນັ້ນເດີ ບອກກັນແມ່ເຖົ້າມີຫັ້ນ ພາກັນມາຫ້ວຍມຽງຫັ້ນ ອອກໄປເອົາງ່າຍເຂົ້ານະເດີ ເອົາ ບາຍບາຍເດີ ອ້າຍເຟືອງເອີຍ ໂອ້ຍ ທຳຊາດເດ້ພີ່ນ້ອງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ. ຄລິບນີ້ກໍເປັນຄລິບທີ່ບ່າວບຸນນຳໄດ້ຮັບສາຍເນາະ ຈາກອ້າຍເຟືອງພີ່ນ້ອງເອີຍເນາະ ຖືວ່າມື້ວານນີ້ພີ່ນ້ອງເອີຍເນາະ ນີ້ ທາງອ້າຍເຟືອງເພິ່ນໂທມາ ໂທມາກະມາເບິ່ງແລ້ວກະໜ້າສົງສານພີ່ນ້ອງເອີຍ. ແທ້ຈິງແລ້ວບ່າວເຟືອງນີ້ບໍ່ໄດ້ຢູ່ບ້ານນາແວນເລີຍພີ່ນ້ອງເນາະ ເພາະວ່າແຕ່ລະມື້ລາວກະໄດ້ໃຊ້ຊີວິດແບບເກົ່າໆ ຕັ້ງແຕ່ຕອນທີ່ບໍ່ໄດ້ເຫັນບ່າວບຸນນຳນັ້ນລະ ກໍຖືວ່າໄປຫາຢູ່ຫາກິນພີ່ນ້ອງເອີຍ. ແຕ່ດຽວນີ້ໄປຫາຢູ່ຫາກິນແລ້ວໄປພົບກັບອັນຄອບຄົວຂອງພໍ່ຄິງ ຄອບຄົວຂອງບ່າວວາດເນາະ ແລ້ວກໍເປັນອາໄສຊີວິດຢູ່ນຳເຂົາເຈົ້າເລີຍພີ່ນ້ອງເອີຍ ເພາະວ່າຢູ່ບ້ານລາວກໍບໍ່ລຶງບໍ່ແກ່ນວ່າຊັ້ນຊະ ກໍຈຳເປັນຕ້ອງໄດ້ມາຢູ່ພີ້ພີ່ນ້ອງເອີຍເນາະ. ມາຢູ່ພີ້ແລ້ວກໍແມ່ນຢູ່ປ່າເລີຍພີ່ນ້ອງເອີຍ ໃຊ້ຊີວິດນຳພໍ່ເຖົ້າແມ່ເຖົ້າ. ດຽວບ່າວນຳຈະເອົາຮູບໃຫ້ເບິ່ງເນາະ ເພິ່ນອອກມາແລ້ວເພິ່ນໂພສເຟສບຸກພີ່ນ້ອງເອີຍ ບ່າວເຟືອງເນາະ ດຽວບ່າວນຳຈະໃຫ້ເບິ່ງພີ່ນ້ອງເອີຍ. ມື້ນີ້ມາອັບເດດເນາະ ແລ້ວກໍຊິໄດ້ໄປສົ່ງເຂົ້າສົ່ງນ້ຳເນາະ ສົ່ງເງິນສົ່ງຄຳໃຫ້ອັນອ້າຍເຟືອງຫັ້ນລະພີ່ນ້ອງເອີຍ ເພາະເພິ່ນກະ ຄືເບິ່ງບໍ່ໄດ້ຊັ້ນນະ. ໂອ້ ເພິ່ນລັອກຮູບໂປຣໄຟລະ ເບິ່ງບໍ່ໄດ້ລະ ມີແຕ່ເຟສສາວນົກເບິ່ງໄດ້ເນາະ ເພິ່ນອັບໂຫຼດລົງລະພີ່ນ້ອງເອີຍ. ກໍຖືວ່າພີ່ນ້ອງໂທມາຂໍຄວາມຊ່ວຍເຫຼືອ ນ້ອງ ອ້າຍບໍ່ມີເຂົ້າກິນນະລູກ ໄປຢູ່ນຳອີ່ແມ່ເດີ ໄປກຽມກິນເຂົ້ານຳອີ່ແມ່ເດີ. ແມ່ນົກຊິກຳລັງຂໍຂອງກິນ ລູກຊາຍບຸນຫຼອດຂຶ້ນມາ ພ້ອມດ້ວຍແມ່ເຖົ້າແພດພີ່ນ້ອງເອີຍ ເພິ່ນຂຶ້ນມາກິນເຂົ້າ. ອ້າຍບໍ່ມີເຂົ້າກິນ ຊັ້ນເຂົ້າກໍລາຄາແພງຊັ້ນເນາະ ຊັ້ນບ່າວບຸນນຳກໍຈະໄດ້ເອົາລົດນີ້ແຫຼະ ເພາະວ່າແນວນີ້ພີ່ນ້ອງເອີຍ ເປັນຫຍັງໃຫ້ຍ່າງອອກມາເອົາບໍ່ໄດ້ ຍ້ອນຫຍັງ ຍ່າງສອງມື້ພີ່ນ້ອງ ທາງແຕ່ນີ້ ທາງທີ່ບ່າວບຸນນຳມາ ແລ້ວກໍອີກຢ່າງກໍມີເສືອແດ່ພີ່ນ້ອງເອີຍເນາະ ກໍເປັນຕາຢ້ານແດ່ ກໍເລີຍມາບໍ່ໄດ້ທາງນີ້ເນາະ. ກໍຖືວ່າປະຢັດເວລາຂອງອ້າຍເຟືອງ ສະນັ້ນກໍບ່າວບຸນນຳກໍໄດ້ໃຫ້ອ້າຍເຟືອງອອກໄປທາງນາແວ່ນ ພໍອອກໄປຊ່ວຍໜຶ່ງພີ່ນ້ອງ ຊ່ວຍໜຶ່ງກໍຮອດ ແລ້ວກໍພັກຜ່ອນຫັ້ນ ແລ້ວກໍມື້ເຊົ້າກໍຂີ່ລົດຄິວອອກມາ ມາຖ້າບ່າວບຸນນຳຢູ່ທີ່ນ້ຳປຸຍພີ່ນ້ອງເນາະ. ບ່າວບຸນນຳກໍຊິກຽມເຂົ້າຈຳນວນຈັກເຄິ່ງໜຶ່ງພຸ້ນແຫຼະ ຫຼືວ່າ 30 ກິໂລພຸ້ນແຫຼະພີ່ນ້ອງເອີຍ ໃຫ້ເນາະ ແລ້ວກໍຊິກຽມເງິນໃຫ້ ຂອງຢູ່ຂອງກິນແດ່ພີ່ນ້ອງ. ໂອ້ໂທ້ ພີ່ນ້ອງເອີຍ ສົງສານ ລາວຢາກມາສຸດພີ່ນ້ອງເອີຍ ແຕ່ວ່າເລື່ອງເອກະສານບ່າວບຸນນຳກໍສຸດທີ່ ແຕ່ເພິ່ນກໍເປັນໄປຕາມເວລາເນາະ. ດຽວນີ້ບ່າວເຟືອງ ບ່າວຄູນ ບ່າວຄູນກໍໄປຫາຢູ່ຫາກິນ ໄປ ບ່າວບຸນນຳບອກໃຫ້ຊອກຫັ້ນແຫຼະພີ່ນ້ອງເອີຍ ຊອກອ້າຍເຟືອງເບິ່ງວ່າເປັນຈັ່ງໃດ ເພາະວ່າໂທຫາຢູ່ບ້ານບໍ່ຕິດຈັກຄົນເດ້ເນາະ. ໂທຫາທາງນາຍບ້ານເພິ່ນກະວ່າເຂົາເຈົ້າໄປຫາກິນຊີ້ນະ ຢ້ານເຂົາພົບກັນ ແລ້ວກະແມ່ນໃຫ້ອ້າຍຄູນເຂົ້າໄປ ພົບກັນແລ້ວກະຊິໄດ້ອອກມານຳກັນແຫຼະພີ່ນ້ອງເອີຍ ມາເປເຂົ້າຊ່ວຍກັນ. ເປເຂົ້າ ໄດ້ຍິນຂ່າວວ່າ ຫຼັງຈາກໄດ້ເຂົ້າໄດ້ນ້ຳແລ້ວກະຊິຊວນພໍ່ເຖົ້າແມ່ເຖົ້າອອກມາຢູ່ຫ້ວຍມຽງພີ່ນ້ອງ ເພາະວ່າຈະໄດ້ໃຫ້ບ່າວບຸນນຳໄດ້ ເຂົ້າໄປສົ່ງເຂົ້າສົ່ງນ້ຳໝໍແດ່ວ່າຊັ້ນ. ເພິ່ນວ່າບໍ່ໄດ້ຢູ່ບ້ານກໍບໍ່ຢູ່ ແຕ່ກໍຈະຂໍຢູ່ນຳພໍ່ແມ່ ຂໍຢູ່ນຳຄອບຄົວຂອງພໍ່ເຖົ້າແມ່ເຖົ້າ ພີ່ນ້ອງເອີຍເນາະ. ກໍໜ້າສົງສານພີ່ນ້ອງເອີຍ ເພາະວ່າຕອນນີ້ໝາໄດ້ອອກມາພີ້ແລ້ວພີ່ນ້ອງເອີຍ. ໂອ້ ໝານີ້ກໍດີເດ້ພີ່ນ້ອງເອີຍເນາະ. ໝາ ເວົ້າຄວາມໝົດຊະ ມັນກະຍັງດີກວ່າເຜົ່າຕອງເຫຼືອງບາງຄົນພີ່ນ້ອງເອີຍເນາະ ເພາະເຂົາເຈົ້າຮູ້ວ່າຢູ່ນີ້ໄດ້ອີ່ມໄດ້ກິນໄດ້ອີ່ຫຍັງຕ່າງກັນ ພາກັນມາແຫຼະພີ່ນ້ອງເອີຍ ມານະ ແຕ່ຄົນບໍ່ມາ. ສະນັ້ນ ບ່າວນຳກໍບໍ່ຮູ້ວ່າເລື່ອງລາວຢູ່ໃນປ່າຈະເກີດຈັ່ງໃດ ເພາະວ່າບ່າວນຳກໍບໍ່ກ້າໄປເນາະ. ຖ້າແມ່ນແຖວຫ້ວຍໝ້ຽງບໍ່ອີ່ຫຍັງຕ່າງ ບ່າວນຳຈະກ້າໄປເນາະ. ສະນັ້ນ ບ່າວຄູນ ແລ້ວກໍໂທລົມກັນລະ ເຫັນກັນລະ ຮອດນາແວ່ນລະ ຕອນນີ້ອອກມາລະ ໜ້າຈະລໍຖ້າບ່າວນຳຢູ່ພຸ້ນແຫຼະ. ສູ່ຄົນສູ່ອອກໄປຫາກັນ ກໍຖືວ່າມີຄວາມຈຳເປັນພີ່ນ້ອງເອີຍ ສົງສານທີ່ສຸດເລີຍ. ຢູ່ຝັ່ງພີ້ກໍສົງສານສາວລີ ໄຫ້ທຸກຄືນພີ່ນ້ອງເອີຍ. ລຸກຂຶ້ນມາຕື່ນເຊົ້າກໍມາໜຶ້ງເຂົ້າໜຶ້ງນ້ຳປະ ດຽວນີ້ກໍຮູ້ວຽກຮູ້ງານ ລ້າງຖ້ວຍລ້າງບ່ວງ ຊັກຄອກຊັກເຄື່ອງ ແຕ່ກໍຄືວ່າຈິດໃຈຂອງນາງກໍຍັງຄິດຮອດອ້າຍເຟືອງແຫຼະພີ່ນ້ອງເອີຍເນາະ. ຈັ່ງໃດກໍຊິສູ້ພີ່ນ້ອງເອີຍ ໃນພາວະທີ່ບ່າວບຸນນຳເປັນຄົນທີ່ວ່າລິເລີ່ມໃນການຊ່ວຍເຫຼືອ ຮອດຈຸດນີ້ພີ່ນ້ອງ ຈະບໍ່ມີອຸປະສັກໃດທີ່ຈະຂວາງກັ້ນບ່າວບຸນນຳ. ສົງສານຜູ້ເຖົ້າ ສົງສານສາວລີ ສົງສານນ້ອງເຕົ້ານ້ອຍ ສົງສານອ້າຍເຟືອງພີ່ນ້ອງເອີຍ. ສ່ວນຄົນປ່າທີ່ເຂົາເຈົ້າເລ່ລ່ອນຫຍັງຫາກິນດ້ວຍຕົນເອງ ບ່າວບຸນນຳກໍບໍ່ສົນໃຈດອກເນາະ. ຕອນນີ້ເປັນຫ່ວງກໍຄືຄົນທີ່ຢູ່ນຳເຮົາໄດ້ພີ່ນ້ອງເອີຍ. ຄັນວ່າບ່າວບຸນນຳອອກໄປ ກໍຕ້ອງມີຄົນມາດູແລແທນໃຫ້ໄດ້ທີ່ສຸດເນາະ. ເພາະລໍຖ້າກອງປະຊຸມ ຄືບ່າວບຸນນຳວ່າ ຖ້າກອງປະຊຸມເອກະສັນວ່າໃຫ້ບ່າວບຸນນຳອອກ ມອບໃຫ້ພັກລັດ ເຊື່ອແນ່ວ່າຄົງຈະມີຄົນທີ່ວ່າຈະດູແລຄືກັບບ່າວບຸນນຳເນາະ. ແຕ່ກາຣັນຕີເລີຍ 100% ພີ່ນ້ອງເນາະ 100% ບໍ່ມີຜູ້ໃດເຮັດໄດ້. ຄືອ້າຍເຟືອງລາວມາຢູ່ ລາວຮູ້ວ່າຜູ້ໃດມາຢູ່ແລ້ວເຮັດໄດ້ຄືນ້ອງຊາຍນີ້ນະ ຄືເນາະ ຄືບ່າວບຸນນຳນີ້ນະ ຮອດ 3 ເດືອນນີ້ຖືວ່າເກັ່ງລະເນາະ. ສະນັ້ນແຫຼະ ບ່າວເຟືອງ ຈາກເມື່ອກ່ອນເຫັນບໍ່ ຄລິບທີ່ບ່າວບຸນນຳໄດ້ເຄີຍພາທຸກຄົນເຂົ້າໄປນຳເນາະ ໄປຫານ້ອງເຕົ້າຈຸນ້ອງຍົງຫັ້ນແຫຼະ ອອກມາເຫັນບ່າວບຸນນຳຊວນພາໄອ້ບ່າວສົງມານະ ລາວວ່າ ເອີຍ ບໍ່ຢູ່ດອກ ຢູ່ຫຍັງ ບ້ານຄົນປ່າ ລາວວ່າຈັ່ງຊີ້ເດ້. ໃນທີ່ສຸດລາວມາ ລາວກໍເຫັນຄວາມຮັກຄວາມແພງ ຖືວ່າຢູ່ດີກິນດີ ການຊ່ວຍເຫຼືອອີ່ຫຍັງຕ່າງ ລາວຈົນບໍ່ຢາກຢູ່ຮອດນາແວ່ນ. ດຽວນີ້ເພິ່ນໃຫ້ກັບໄປຢູ່ນາແວ່ນ ລາວກໍຍັງບໍ່ຢູ່ ລາວຍັງໄປຢູ່ປ່າພີ່ນ້ອງເອີຍ. ມີຫຍັງກໍຢ່າເນາະ ຝາກເບິ່ງຝາກແຍງອ້າຍເຟືອງຕໍ່ພີ່ນ້ອງເອີຍ. ບ່າວບຸນນຳກໍຊິບໍ່ປະບໍ່ຖິ້ມແຫຼະ ຄັນປະຄັນຖິ້ມແທ້ໆ ກໍຊິແມ່ນມອບໃຫ້ທາງພາກລັດຂັ້ນເທິງ ມອບໃຫ້ທາງມີໜ່ວຍງານຫັ້ນແຫຼະມາດູແລ. ສ່ວນຫຼາຍຄົນນັ້ນຢາກໃຫ້ບ່າວບຸນນຳຟື້ນຟູທາງດ້ານເສດຖະກິດ ທາງດ້ານການກະເສດ. ອັນນີ້ຖ້າມີຄົນຊ່ວຍບ່າວບຸນນຳເຮັດໄດ້ພີ່ນ້ອງເອີຍ ຢ່າງຂີ້ຮ້າຍກໍຕ້ອງແມ່ນສອງສາມຄົນຂຶ້ນເມືອພີ່ນ້ອງ. ອັນນີ້ຈະໃຫ້ບ່າວບຸນນຳເຮັດຜູ້ດຽວກັບສາວນົກບໍ່ໄຫວ ແຕ່ລະມື້ບ່າວບຸນນຳກໍມີວຽກພີ່ນ້ອງເອີຍ ບໍ່ວ່າວຽກອັນນີ້ວຽກອັນນັ້ນ. ໂອ້ ພີ່ນ້ອງ ບໍ່ວ່າກຳລັງໃຈທຸກຢ່າງພີ່ນ້ອງເນາະ ບ່າວບຸນນຳກໍຍອມຮັບວ່າໜັກໃຈພີ່ນ້ອງເອີຍ ໜັກໃຈອີ່ຫຼີ. ແຕ່ວ່າຊ່ວງນີ້ບ່າວບຸນນຳຈະສູ້ ຖ້າອ້າຍເຟືອງມາຢູ່ເຂດໝໍ ເຂົ້ານ້ຳສະປາໝົດ ກໍຊິໄດ້ແມ່ນໄດ້ເປໄປແຫຼະພີ່ນ້ອງເອີຍ ຄືເກົ່າເນາະ ຊ່ວຍຈົນເອກະສານອອກ. ຖ້າເອກະສານບໍ່ອອກນີ້ ບ່າວເຟືອງກໍຕັດສິນໃຈວ່າຊິຈາກຄົນລາວ ຈະໄປເປັນຄົນປ່າເລີຍພີ່ນ້ອງ. ລາວຕັດສິນໃຈເລີຍ ລາວຈະຖິ້ມຕອງເຫຼືອງບໍ່ໄດ້ ເພາະວ່າລາວມີຄວາມຜູກພັນແລ້ວ ລາວຮັກແພງເຜົ່າຕອງເຫຼືອງແລ້ວ. ລາວວ່າຖ້າວ່າ ຄັນວ່າບໍ່ໃຫ້ອັນເຜົ່າຕອງເຫຼືອງຢູ່ ບໍ່ໃຫ້ບ່າວເຟືອງຢູ່ນຳເຜົ່າຕອງເຫຼືອງໄດ້ແທ້ໆ ຄືບ່າວເຟືອງຈະຕັດສິນໃຈຢູ່ກັບປ່າເລີຍ ລາວວ່າ. ເພາະລາວກໍບໍ່ມີລູກມີເຕົ້າເນາະ ເພາະລາວມີຄວາມຜູກພັນ ລາວຮັກແພງກັບເຜົ່າຕອງເຫຼືອງ. ດຽວນີ້ດູແລພໍ່ເຖົ້າແມ່ເຖົ້າຢູ່ໃນປ່າ ກະເຖິງວ່າບໍ່ໄດ້ຢູ່ນຳລູກສາວ ກະຢູ່ນຳພໍ່ເຖົ້າແມ່ເຖົ້າ. ຄວາມຄິດລາວປະມານນັ້ນພຸ້ນນະພີ່ນ້ອງເອີຍ. ລາວໂສ້ຖິ້ມເລີຍ ເພາະວ່າແມ່ນຫຍັງ ຢູ່ບ້ານລາວບໍ່ມີຫຍັງເລີຍເນາະ. ຢູ່ບ້ານມີແຕ່ຄອບຄົວ ແມ່ນຢູ່ຄອບຄົວ ລາວມີສຳມະໂນຄົວ ບ່າວບຸນນຳແລ່ນໃຫ້ ແຕ່ບໍ່ມີດິນ ບໍ່ມີເຮືອນເນາະ. ເຮືອນຢູ່ກໍແມ່ນຢູ່ເຮືອນພໍ່ ພໍ່ກໍຫຼາຍຄົນ ສະນັ້ນການຢູ່ກໍເປັນໄປບໍ່ໄດ້. ສະນັ້ນລາວເລືອກທີ່ວ່າ ຖ້າບໍ່ໄດ້ຢູ່ບ້ານເຜົ່າຕົງເຫຼືອງນີ້ ຖ້າບໍ່ໄດ້ຢູ່ນຳສາວລີ ລາວຈະຢູ່ໃນປ່າ ລາວຈະໃຊ້ຊີວິດຢູ່ໃນປ່າເລີຍພີ່ນ້ອງ. ເຜົ່າຕົງເຫຼືອງເປັນແບບໃດ ລາວຈະເປັນແບບນັ້ນ. ສະນັ້ນ ໃນເມື່ອລາວຕັດສິນໃຈແບບນີ້ພີ່ນ້ອງເອີຍ ຖ້າວ່າຊ່ວງເວລາທີ່ບໍ່ໄດ້ເອກະສານນີ້ ລາວຕັດສິນໃຈຢູ່ໃນປ່າ ບ່າວບຸນນຳກໍຈະເປັນຄົນໜຶ່ງທີ່ອຳນວຍຄວາມສະດວກໃຫ້ລາວ ບໍ່ວ່າຈະເປັນເຄື່ອງນຸ່ງຫົ່ມ ບໍ່ວ່າຈະເປັນເຂົ້າສານ ບໍ່ວ່າຈະເປັນຂອງກິນເນາະ. ຂອງກິນກໍຮູ້ວ່າຫາຢູ່ໃນປ່າກໍພໍໄດ້ ບ່າວເຟືອງລາວເປັນຄົນໝັ່ນຢູ່ດອກ. ແຕ່ວ່າເລື່ອງເຄື່ອງນຸ່ງຫົ່ມ ອາຫານການກິນ ທຸກສິ່ງທຸກຢ່າງ ບ່າວບຸນນຳຈະຊັບພອດ ແລ້ວກໍຈະເປໄປຄືເກົ່າພີ່ນ້ອງເນາະ. ບາງເທື່ອກໍຊິເປໄປ ໃສ່ລົດຊິງພໍ່ເຖົ້າບໍ ຫຼືວ່າພໍ່ຫວານ ໄປປະຢູ່ຕີນພູ ແລ້ວກໍລົງມາເອົານຳກັນ ແລ້ວກໍເປຂຶ້ນໄປ ແລ້ວກໍລົງໄປກິນພີ່ນ້ອງ. ບ່າວບຸນນຳກໍ ຖ້າເປັນແບບນັ້ນກໍຊິແມ່ນມອບວຽກງານຫັ້ນແຫຼະ. ຄັນຮອດຈຸດນັ້ນກໍຈະໃຫ້ສາວນົກຢູ່ພີ້ດູແລເຜົ່າຕົງເຫຼືອງຢູ່ພີ້ ບ່າວບຸນນຳກໍຊິຂຶ້ນໄປພຸ້ນ ຮອດຫ້ວຍມ້ຽງແລ້ວກໍຊິແມ່ນກຽມພະແວງ ກຽມໃສ່ສາກ ອັບເດດເຫດການທຸກຢ່າງຢູ່ຫ້ວຍມ້ຽງ ໃຫ້ມາເປັນໝູ່ບ້ານແບບຄືເກົ່າຢູ່ໃນຫ້ວຍມ້ຽງຫັ້ນ. ຢູ່ ມັນຈະເປັນສອງໝູ່ບ້ານແຫຼະພີ່ນ້ອງເອີຍ. ຢູ່ບ້ານເຜົ່າຕົງເຫຼືອງ ຢູ່ພຸ້ນກໍຈະມີຄົນດູແລກໍຄືບ່າວເຟືອງເນາະ ບໍ່ວ່າຕິເນາະ ພັກລັດຂັ້ນເທິງເພິ່ນກໍຊິບໍ່ໃຫ້ຢູ່ປານນັ້ນເນາະ. ເຊື່ອໝັ້ນວ່າພັກລັດຂັ້ນເທິງຄົງຈະບໍ່ປານນັ້ນດອກເນາະ ຄົງຈະໃຫ້ຢູ່ ເພາະວ່າຄວາມຮັກເດ້. ເພາະຢູ່ບ້ານນາແວ່ນແລ້ວກໍຢູ່ບໍ່ໄດ້ເດ້ ເພາະລາວ ຄວາມຮູ້ສຶກລາວບໍ່ໄດ້ຜູກພັນຄືກັບບ້ານເດ້. ແມ່ນຢູ່ບ້ານທີ່ວ່າລາວກຳເນີດໃຫຍ່ມາ ແຕ່ວ່າຄວາມຮູ້ສຶກ ຄວາມຮັກແພງທີ່ວ່າລາວມີກະຢູ່ປ່າ ຢູ່ເຜົ່າຕົງເຫຼືອງ. ຕອນນີ້ບໍ່ໄດ້ຢູ່ເຜົ່າຕົງເຫຼືອງນີ້ ລາວກໍຕ້ອງຢູ່ເຜົ່າຕົງເຫຼືອງນັ້ນ. ສະນັ້ນ ບ່າວບຸນນຳກໍຊິໄດ້ກັບໄປສູ່ມຸມນັ້ນອີກຄັ້ງພີ່ນ້ອງເອີຍ. ຈະໄປເບິ່ງວິຖີຊີວິດ ແລ້ວກໍໄປເບິ່ງອ້າຍເຟືອງສອນເອົາແກ່ນຜັກແກ່ນໝີ່ໄປປູກ ເພາະວ່າທຸກຢ່າງຢູ່ພຸ້ນມັນສະດວກເດ້ພີ່ນ້ອງ ນ້ຳເນາະ ພື້ນທີ່ຫຍັງຕ່າງ ທຸກຄົນໄດ້ເຫັນໃນເມື່ອຫຼາຍປີທີ່ແລ້ວກໍຄົງຈະເຫັນເນາະ. ຄັນວ່າອ້າຍເຟືອງມາຢູ່ຈຸດນັ້ນ ເຮົາກໍຈະໄດ້ໄປຟື້ນຟູຢູ່ທາງນັ້ນກໍໃຫ້ມັນມີ ຢູ່ທາງນີ້ກໍໃຫ້ມີ ກໍຊິຈັດທົວນັກທ່ອງທ່ຽວ ຖືວ່າມີຈຸດຢືນເລີຍ. ຖ້ານັກທ່ອງທ່ຽວມານີ້ ເຮົາກໍຈະໄປເຮັດການນອນ ການອີ່ຫຍັງຕ່າງ ເພາະດຽວນີ້ກໍມີບໍລິສັດ ແລ້ວກໍມີບັນດາໄກນຳທ່ຽວຫຼາຍໆທ່ານ ເພິ່ນກໍໃຫ້ຄວາມສົນໃຈ. ສະນັ້ນ ບ່າວບຸນນຳກໍຊິສ້າງຈຸດນີ້ນີ້ແຫຼະພີ່ນ້ອງເອີຍ. ເຖິງວ່າບໍ່ໄດ້ຂາຍຢູກຂາຍຢາ ກໍຊິແມ່ນສ້າງຈຸດທ່ອງທ່ຽວນີ້ລ້ຽງເຂົາເຈົ້າ. ບໍ່ເຮັດແບບນີ້ກໍບໍ່ໄດ້ບໍ່ລອດພີ່ນ້ອງ. ຄົນຢູ່ພີ້ກໍຢູ່ ຄົນເຂົ້າໂຮງຮຽນກໍເຂົ້າ ຄົນຢູ່ພຸ້ນກໍເປັນວິຖີຊີວິດ ຢ່າງໜ້ອຍກໍອ້າຍເຟືອງລາວກໍຊິໄດ້ມີທີ່ພັກພາອາໄສເນາະ. ພີ່ນ້ອງເອີຍເນາະ ກໍຖືວ່າຈັ່ງຊັ້ນແຫຼະ ບໍ່ວ່າໄລຍະຫ່າງພີ່ນ້ອງເອີຍ ໄປກຽມກິນເຂົ້າກິນນ້ຳ ແລ້ວກໍເດີນທາງໄປສົ່ງເຂົ້າສົ່ງນ້ຳໃຫ້ອ້າຍເຟືອງເນາະ. ພີ່ນ້ອງເອີຍ ໃຫ້ກຳລັງໃຈສູ້ໄປດ້ວຍກັນພີ່ນ້ອງເນາະ. ໄປ ວ່າກັນຕໍ່ໄປພີ່ນ້ອງເອີຍ. ໂອ້ ອີ່ມແລ້ວເນີ ອີ່ມແລ້ວ. ເທີ ອ້າຍບຸນລອດລູກອີ່ມແລ້ວ. ຕິກກິນອີ່ມເດີ. ພີ່ນ້ອງເອີຍ ຈັ່ງຊີ້ແຫຼະເດີ. ອັນ ແມ່ຍ່າພາກັນຢູ່ເຮືອນຖ້າເດີ ອ້າຍຊິເອົາເຂົ້າເອົາເງິນໄປສົ່ງອັນອ້າຍເຟືອງກັນເດີ. ພາກັນຢູ່ເຮືອນຖ້າອ້າຍ ບໍ່ຖ້າຢ້ານຫຍັງເດີ. ມື້ແລງອ້າຍຊິມາເຝົ້າອັນໂຈນໃຫ້ ມີໂຈນເຂົ້າມາຕະຫຼອດ. ມາ ຢາຍນົມບາດນີ້. ຂອບໃຈກ່ອນ ນົບກ່ອນ. ນີ້ ໂອ້ ປານນີ້ແມ່ເຖົ້າມີມາແລ້ວເນາະ. ສາລີເດ້ ກິນອັນໃດ ປະໄວ້ນີ້. ເອົາເນີກໍໄດ້ເນາະ ເອົາໄວ້ເນີ ເພາະຢູ່ນີ້ຢ້ານໝາກັດ ຢ້ານໝາຂຶ້ນນະ. ແມ່ເຖົ້າແພດກິນແລ້ວເດີ ອ້າຍຫັ້ນລະ. ນ້ອງສາລີກິນຕົວນີ້ນີ້. ມີຫຍັງ ເບິ່ງເອົາ ໂອ້ ອັນ ເອົາ ມື້ວານນີ້ສາລີໄດ້ກິນແລ້ວບໍ່ຢານະ? ກິນແລ້ວ. ກິນເດີ. ມື້ນີ້ບໍ່ຕ້ອງກິນ ມື້ນີ້ບໍ່ກິນຈ້ະ. ເອີ ນົກຄຸມເດີ ເອີ ນົກຈະໃຫ້ກິນເດີ ເພາະວ່າມັນຈະເລີ່ມຫ່າງ. ອອກກິນ ມັນວ່າສອງເມັດ. ໂອ້ຍ ແມ່ນນີ້ ແມ່ນແລ້ວນີ້. ມື້ວານນີ້ສອງເມັດ. ໄດ້ຄຸມເບິ່ງດີໆ ເພາະວ່າໄປຝາກທ້ອງເດ້ພີ່ນ້ອງເອີຍ. ມື້ນີ້ບໍ່ກິນເທື່ອ ມື້ອື່ນຈັ່ງກິນ. ໂອ້ ມື້ຄືນນີ້ກໍມີໂຈນມາແມ່ນບໍ່? ມື້ຄືນນີ້ໂຈນມາອ້າຍ. ປ້າ ເບິ່ງ ຊິຈັດການກັບໂຈນນີ້ກ່ອນເດີ ຈັບມັນໄດ້ກ່ອນ. ມື້ອື່ນຈັ່ງກິນ ມື້ອື່ນຢາກກິນ ເພາະວ່າໄດ້ບາງກິນ. ນ້ອງນົກກໍຊິນອນຢູ່ເທິງເລີຍ ນອນຢູ່ເທິງກໍໄດ້ເນາະ ລັອກຕູ້ເນາະ. ເອົາເບິ່ງ ຈັດການກ່ອນພີ່ນ້ອງເອີຍ ບໍ່ໄດ້ ຊິໄດ້ທ່ຽວໄປສົ່ງເຂົ້າສົ່ງນ້ຳ ອ້າຍເຟືອງກໍໜ້າຈະເອົາມາຮອດພຸ້ນລະເບາະ ປານນີ້ນະ. ເດີ ລຸກເດີນທາງກ່ອນເດີ. ພີ່ນ້ອງເອີຍເນາະ ເພາະວ່າບ່າວບຸນນຳກຽມເຂົ້າກຽມຂອງກິນ ຈະເອົາໝາກໂມໄປໃຫ້ເຂົາເຈົ້າແດ່ເນາະ. ໃສ່ລົດແລ້ວກໍຊິກຽມເດີນທາງໄປພີ່ນ້ອງ ພົບກັນຢູ່ພຸ້ນແຫຼະພີ່ນ້ອງເນາະ. ຕອນທີ່ພົບກັບອ້າຍເຟືອງເນາະ ກັບບ່າວຄູນພີ່ນ້ອງເອີຍ. ໄປເດີນທາງ ພົບກັນຕອນຕໍ່ໄປພີ່ນ້ອງເອີຍ. ພີ່ນ້ອງເອີຍ ແລ້ວຕອນນີ້ພວກເຮົາກໍໄດ້ເດີນທາງມາຮອດບ້ານນ້ຳປຸຍເນາະ ແລ້ວກໍເອົາເຄື່ອງເນາະ ເອົາເງິນໃຫ້ອ້າຍເຟືອງ. ໂອ້ ພີ່ນ້ອງ ດີຕົນເນາະ ນີ້ ພໍດີມີອ້າຍຄູນອອກມານຳ ໂດຍ ໂດຍ ເດີນທາງປອດໄພເດີອ້າຍເຟືອງເດີ. ອ້າຍຄູນຄືກັນເດີ. ພໍດີເຂົ້າໄປປ່າກໍໄປພົບກັນ ເຂົາກໍບໍ່ຖິ້ມກັນພີ່ນ້ອງເອີຍ. ດີໃຈເນາະ ສູ້ເດີອ້າຍເຟືອງເອີຍ ຄິດຮອດເຈົ້າເດ້. ສູ້ໆ ສູ້ໆ ເບິ່ງຊອກຫາຢູ່ແດ່ ຊອກຫາຢູ່ຫາກິນ ອ້າຍເຟືອງ ຊອກຫາຢູ່ຫາກິນນຳແມ່ມິດ ຈອມຈຸນັນທາເດີ. ນ້ອງກຳລັງແລ່ນເອກະສານໃຫ້. ອ້າຍຄູນຄືກັນເດີ ເບິ່ງອ້າຍເຟືອງເດີ. ໂອ້ ພີ່ນ້ອງເອີຍ ເບິ່ງ ນີ້ ຊິຍັບອອກມານອກພີ້ ເຈົ້າຢູ່ລຸ່ມຫັ້ນ. ໂອ້ ເຫັນອັກປລິກລື ບໍ່ແມ່ນ ບໍ່ແມ່ນ ທົ່ງ. ຈັບມືເດີ ສູ້ໆເດີ ສູ້ໆ ສູ້ໆ ຖ້ານ້ອງ ນ້ອງກຳລັງແລ່ນເອກະສານທຸກຢ່າງເດີ. ອ້າຍລໍຖ້າ ມີຫຍັງ ຄັນວ່າຢູ່ບ້ານຫັ້ນໄດ້ກໍຢູ່ ຄັນບໍ່ໄດ້ກໍໄປຫາຢູ່ຫາກິນນຳ ກິນເລີຍ ຢູ່ນຳເຂົາເຈົ້າຫັ້ນກໍໄປຫາຢູ່ຫາກິນເດີ. ເອົາຕາມນັ້ນແຫຼະ ຖ້ານ້ອງເດ້ ນ້ອງກໍຊິສຸດທີ່ແຫຼະ. ປະຫັ້ນກໍໄດ້ ເຮົາອີ່ມຊື້ແລ້ວບໍ່ນັ່ງແທ້ນະ. ທຳຊາດເດ້ ເງິນກໍເອົາໃຫ້ແລ້ວ ເຂົ້າເດ້ ເບິ່ງເຂົ້າເດ້ ເຂົ້າສານເດ້ ໃສ່ແລ້ວ. ນີ້ ນີ້ພີ່ນ້ອງເອີຍ ຄວາມບໍ່ມີອັນກິນພີ່ນ້ອງເອີຍ ເຂົ້າກິນກໍບໍ່ມີເດ້ ແຕ່ມາສົ່ງທາງນີ້ພີ່ນ້ອງເອີຍ ສອງມື້ ແນ່ ພາກັນອັນນັ້ນເດີ ບອກກັນແມ່ເຖົ້າມີນຫັ້ນ ພາກັນມາຫ້ວຍມຽງຫັ້ນ ອອກໄປເອົາງ່າຍເຂົ້ານະເດີ. ຍິນບໍ່ອ້າຍຄູນ? ໄປຫັ້ນມັນຈະມໍ ໄປຫັ້ນແລ້ວ ຂາດໄດ້ ອັນນີ້ກາຍ ເຫັນບໍ່ ຂີ່ລົດໂຄມາ ໂອ້ ໂທ້ ພີ່ນ້ອງເນາະ ກວ່າຈະມາຮອດ. ຄັນໄປທາງນັ້ນລະສອງມື້ເນາະ ຍ່າງນະຈຶ່ງຮອດນະ. ເດີນທາງປອດໄພ ຈັບດີໆເດີອ້າຍເດີ ອ້າຍເຟືອງເດີ. ສູ້ໆອ້າຍເອີຍ ສູ້ໆ ສູ້ໆ. ໂອ້ ໂທ້ ພີ່ນ້ອງເອີຍ ເດີນທາງປອດໄພ ພໍດີທັນລົດຄິວໜ້າແວ່ນພີ່ນ້ອງເອີຍ. ໂອ້ຍ ດູຕົນໄດ໋ອ້າຍເຟືອງເອີຍເນາະ ມາບ້ານກໍບໍ່ໄດ້ ອຶດອັນຢູ່ອັນກິນ ເພາະວ່າຄອບຄົວກໍທຸກຍາກພີ່ນ້ອງເອີຍ ບໍ່ມີເນາະ. ບ່າວບຸນນຳກໍບອກວ່າ ຄັນມີລົດມາກໍຕິດລົດມານຳ ແລ້ວກໍເອົາເງິນເອົາຄຳໄປ ກໍວ່າຊີ້ແຫຼະ. ເອົາ ບາຍບາຍເດີອ້າຍເຟືອງເອີຍ. ໂອ້ຍ ທຳຊາດເດ້ພີ່ນ້ອງ. ໄປພີ່ນ້ອງເອີຍ ກຽມກັບບ້ານກັນບັດນີ້ ແລ້ວວຽກແລ້ວງານແລ້ວ. ເອີຍ ພີ່ນ້ອງ ບ່າວບຸນນຳຈົນນ້ຳຕາຊິຕົກພີ່ນ້ອງ ຄິດຮອດເປັນຫ່ວງ ຍ້ອນບໍ່ມີອັນຢູ່ອັນກິນລະພີ່ນ້ອງເນາະ. ໄປ ຈັ່ງຊັ້ນລະ ກັບໄປລົມກັນຢູ່ບ້ານຢູ່ເມືອງເນາະພີ່ນ້ອງເນາະ.